ກວ່າໆ ຈຶ່ງສາມາດສຳເລັດຕາມທີ່ວາງໄວ້. ສຳລັບການກໍ່ສ້າງເສັ້ນທາງນີ້ ນອກຈາກພວກເຮົາຈະໄດ້ລະດົມພໍ່ແມ່ປະຊາຊົນເສຍສະຫຼະຊັບສ່ວນຕົວ ທຶນຮອນໃນຄອບຄົວ, ນອກຈາກນີ້ກໍຍັງມີລູກຫຼານທີ່ຢູ່ພາຍໃນ ແລະ ຕ່າງປະເທດ ຊ່ອຍກັນຊຸກຍູ້ ເປັນກຳລັງຈິດກຳລັງໃຈ ຈົນສາມາດເຮັດໃຫ້ທຸກສິ່ງທຸກຢ່າງສຳເລັດໄປໂດຍດີ. ໂດຍສະເພາະເສັ້ນທາງເບຕົງຜ່າບ້ານຊຽງຫົມນີ້ ມີຄວາມຍາວຢູ່ 1,200 ແມັດ ເບຕົງເສີມເຫຼັກ. ນອກຈາກນີ້ເສັ້ນທາງຜ່າທົ່ງນາກໍມີຢູ່ສາມເສັ້ນ ລວມຄວາມຍາວທັງໝົດ 1,500 ແມັດ. ມູນຄ່າກໍຫຼາຍເຕີບ ໃຫ້ທາງນາຍບ້ານເພິ່ນເປັນຜູ້ສະເໜີຈັກໜ່ອຍເນາະ. ພວກເຮົາມີແຕ່ປະກອບສ່ວນແຮງງານເນາະ ໂດຍສະເພາະສຳລັບອົງຍາທ່ານເພິ່ນ ເພິ່ນບໍ່ໄດ້ປະໄດ້ໄລ ເພິ່ນເປັນຫ່ວງເປັນໃຍນຳລູກນຳຫຼານ ນຳການຈັດຕັ້ງທຸກພາກສ່ວນ ບ່ອນໃດຍາກເພິ່ນໄປເຫັນ ເພິ່ນກໍສາມາດປຸກລະດົມລູກຫຼານ ຈົນສາມາດທຸກສິ່ງທຸກຢ່າງເຮັດໃຫ້ຂຶ້ນມາຢູ່ຄວາມກ້າວໜ້າໄລຍະໜຶ່ງ. ນອກຈາກນີ້ ດອກໄຟຢູ່ໃນດອກໄຟໂຊລາເຊວ 30 ແມັດຕໍ່ດອກ 30 ແມັດຕໍ່ດອກ ຢູ່ໃນກາງບ້ານຂອງເຮົາ ຖືວ່າຮຸ່ງແຈ້ງ. ນອກຈາກນີ້ ຫຼັງຈາກສຳເລັດນີ້ ພວກເຮົາຈະໄດ້ສືບຕໍ່ໃນການໃສ່ດອກໄຟອີກ ໃຫ້ມັນຮົກຄູ່ເສັ້ນທາງເນາະ. ຈະໄດ້ມີກ້ອງໜ້ອຍດຽວ ໄດ້ຖ່າຍໄດ້ແຕ່ໜ້ອຍດຽວ. ຈົນສາມາດໃສ່ຊື່ເສັ້ນທາງນີ້ວ່າ ເສັ້ນທາງອຸດົມນ້ຳໃຈປວງຊົນສາມັກຄີ ຂອງພີ່ນ້ອງຊາວບ້ານຊຽງຫົມ ທີ່ສາມາດຍາດມາໄດ້ພາຍໃນເວລາ 1 ປີ ແລະ ກໍຍ້ອນຄວາມໃກ້ຊິດຕິດແທດ ຄວາມເປັນຫ່ວງເປັນໃຍຂອງການນຳຂັ້ນສູງຂອງເມືອງຊົນນະບູລີ ໄດ້ໃກ້ຊິດຕິດແທດ ໃຫ້ຄຳຄິດຄຳເຫັນ ໃຫ້ຄຳແນະນຳ ໃນການຊີ້ນຳນຳພາພໍ່ແມ່ປະຊາຊົນ ອຳນາດການປົກຄອງກົງຈັກຢູ່ໃນບ້ານຊຽງຫົມຂອງເຮົາ ຈົນສາມາດຍາດມາໄດ້ຜົນສຳເລັດ. ສົມຄວນບໍ່ຖອນ ຖອນຍາກວະ? ເພິ່ນວ່າການຟ້ອນອີຕຸງນີ້ບໍ່ໄດ້ກຳນົດເວລາ ແລ້ວແຕ່ມືກອງ ຄັນເພິ່ນເຊົາຍາມໃດ ນັກຟ້ອນກໍເຊົາຍາມນັ້ນ. ຖ້າວ່າເປັນເພງຈະໃຊ້ເວລາ 4 ນາທີ ຫຼື 5 ນາທີ ແຕ່ການຟ້ອນອີຕຸງຈະບໍ່ໄດ້ກຳນົດເວລາ. ແນວນັ້ນຊະບໍ? ຊິບໍ່ຕາຍບໍຜູ້ຟ້ອນນີ້? ເອີ ໃຄແຕ່ບໍ່ຮອດ. ຂອບໃຈນຳເມືອງກອງຕຸ່ມເດີ ທ່ານຄຳປະສົງ ຈາກຫ້ອງການກະສິກຳປ່າໄມ້ເມືອງ ຖືວ່າຄວາມສາມາດຫຼາຍຢ່າງ. ຕີກອງຕຸ່ມກໍເປັນນະ. ຂະບວນຟ້ອນຂອງສາວຫຼໍ່. ປັດຈຸບັນນີ້ທາງສະຫະພັນແມ່ຍິງບ້ານຊຽງຫົມເພິ່ນວ່າຂໍທຶນສະໜັບສະໜູນແດ່ວ່າຊັ້ນ ເພິ່ນຢາກຊື້ຊຸດເພື່ອຈະໄດ້ໄປສະແດງໃສ່ງານບຸນພະເວດປະຈຳປີທີ່ໃກ້ຈະມາຮອດໃນອີກປະມານ 2 ເດືອນຂ້າງໜ້ານີ້ແຫຼະເນາະ. ສົງໄສໝໍອາຈານຈະເລີນພອນເລີ່ມເມື່ອຍແລ້ວ. ອັນເບິ່ງໃນວິດີໂອນີ້ມັນຊິລອຍໆ ມັນຊິລອຍໆເດີ. ຮ້ອງນຳໂຫ່ນຳກໍໄດ້ເດີ ຜູ້ຟ້ອນເດີ. ຄືງຽບແທ້. ຈັກໜ້ອຍພັດເຫັນເຈົ້າເຫັນນາຍພັດຢ້ານ ເພິ່ນບໍ່ໄດ້ຢ້ານເດີ ເວລາຟ້ອນເດີ ເພິ່ນອະນຸຍາດ. ໂຫ່ນຳກໍໄດ້ ຮ້ອງນຳກໍໄດ້. ອົງຍາທ່ານເພິ່ນວ່າ ຫ້ວຍ ຄັນບໍ່ຄາຜ້າເຫຼືອ ເພິ່ນກໍຊິ ຮ້ອງນຳຄືກັນໃນສາມຕົ້ນ ຮອດຊິເອົາໄມ້ແສ້ຕີເພິ່ນແລ້ວເພິ່ນວ່າ ອັນຜູ້ໃດຟ້ອນບໍ່ຖືກຈັງຫວະ. ເອົາ ໂຫ່ດັງໆແດ່ເດີພີ່ນ້ອງເດີ ໂຫ່ດັງໆແດ່. ຄົນລະບາດ. ແອບມາເລີຍ. ເອົາ ທາງໜ້ານີ້ ຖອຍໆເດີ ເພາະວ່າຂະບວນຟ້ອນເພິ່ນຊິໄປໜ້າພຸ້ນໃດ໋. ຍ້າຍ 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 ມາ ທາງນີ້ນະ. ຍັບເລີຍ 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 ຍັບເລີຍ. ລຸກແມ່ລູກ ລຸກແມ່ ລຸກແມ່. ເອົາ ເດີນຕໍ່ ເດີນໜ້າບາດນີ້ ຍ່າງໜ້າ ຄັນພາສາລາວວ່າຍ່າງໜ້າ. ຄັນຍ່າງກະຊິກວ້າງໆ ບາດກວ້າງໆຈັກໜ່ອຍ. ເອົາ ຂໍສຽງໜ່ອຍນະພີ່ນ້ອງ ຂໍສຽງແດ່. ແນວນັ້ນລະບໍ? ກຳລັງມາຮອດ. ຊົມເຊີຍເດີພີ່ນ້ອງເດີ ຊົມເຊີຍເດີ ສັງສາພະມຽງບ້ານຊຽງຫົ່ມ. ກຳລັງມາຮອດ. ສຳລັບຂະບວນຟ້ອນເດີ ທາງໂຮງງານນ້ຳແຂງ ກີບປະເສີດທອງຄຳ ເພິ່ນອັດສີດແລ້ວເນາະ ເພິ່ນອັດສີດແລ້ວ ທາງໂຮງງານນ້ຳແຂງ ນ້ຳດື່ມກີບປະເສີດທອງຄຳ. ມື້ນີ້ນ້ຳກິນຟຣີເພິ່ນວ່າ ນ້ຳແຂງກໍຟຣີ ນ້ຳເບຍກິນເພິ່ນວ່າ.